ເຖິງແມ່ນວ່າພະອົງໄດ້ຂຶ້ນສະເຫວີຍລາຊໄດ້ 1 ປີ ຄືໃນປີ ຄ.ສ. 1354 ແລ້ວກໍຕາມ, ພະເຈົ້າຟ້າງຸ່ມກໍຍັງເຫັນວ່າ ເຈົ້າເມືອງເມືອງຊຽງແສນຍັງແຂງເມືອງ, ບໍ່ຍອມມາຖວາຍດອກໄມ້ເງິນດອກໄມ້ຄຳ ເພື່ອສະແດງຄວາມຈົງຮັກພັກດີຕໍ່ພະອົງເລີຍ. ເວລານັ້ນ, ພະອັກຄະມະເຫສີແກ້ວກັນຍາ ຊົງຄັບໄດ້ 3 ເດືອນ, ພະອົງກໍຊົງແຕ່ງຕັ້ງໃຫ້ພະນາງເຈົ້າສຳເລັດລາຊແທນພະອົງ. ພະອົງໄດ້ຍົກທັບອອກໄປຜາບເຈົ້າເມືອງເມືອງຊຽງແສນ. ຕາມທາງທີ່ພະອົງຍົກທັບໄປນັ້ນ, ພະອົງກໍໄດ້ເຂົ້າຍຶດເອົາຫົວເມືອງຕ່າງໆ ໄດ້ສີ່ຫົວເມືອງ ແລະ ໄດ້ຕັ້ງເຈົ້າເມືອງເຫຼົ່ານັ້ນໃຫ້ເປັນເຈົ້າຄອງເມືອງ. ເມື່ອຍົກທັບເຂົ້າໄປໃກ້ຊາຍແດນເມືອງຊຽງແສນ, ຊຶ່ງໃນຂະນະນັ້ນ ພະເຈົ້າສາມພະຍາ ເຈົ້າຄອງເມືອງຊຽງໃໝ່ ໄດ້ໄປປະທັບຢູ່ໃນເມືອງນັ້ນ, ຈຶ່ງໄດ້ສົ່ງພະຍາເມືອງແສນ ຍົກພົນໂຍທາ 400,000 ຄົນອອກມາຕ້ານໄວ້. ແຕ່ພະເຈົ້າຟ້າງຸ່ມໄດ້ສົ່ງບາກິນ ເຈົ້າເມືອງຂວາ ແມ່ທັບຂອງພະອົງ ອອກຕໍ່ສູ້. ບາກິນໄດ້ຟັນຄໍພະຍາເມືອງແສນຕາຍເທິງຄໍຊ້າງຢູ່ໃນສະໜາມລົບ ແລະ ໄພ່ພົນກໍແຕກທັບໜີໄປ. ພະເຈົ້າສາມພະຍາເຫັນທີຈະສູ້ບໍ່ໄດ້ ກໍສົ່ງທູດອອກມາອ່ອນຍອມຂໍເປັນເມືອງຊ່ວຍ. ອັນນີ້ສະແດງວ່າພະອົງໄປຕີເມືອງຊຽງແສນ ແຕ່ໄດ້ນະຄອນຊຽງໃໝ່ນຳດ້ວຍ. ການຍົກທັບໄປຕີຫົວເມືອງຝ່າຍເໜືອສີ່ຫົວເມືອງໃນຄັ້ງນີ້ ໃຊ້ເວລາ 2 ປີ ຈຶ່ງສະເດັດກັບຄືນສູ່ພະນະຄອນ. ເວລານັ້ນ ພະມະເຫສີຂອງພະອົງກໍປະສູດພະລາຊະໂອລົດແລ້ວ, ເສນາອາມາດຖວາຍພະນາມວ່າ ພະເຈົ້າອຸ່ນເມືອງ. ໃນປີ ຄ.ສ. 1356 ພະເຈົ້າຟ້າງຸ່ມໄດ້ຍົກທັບຫຼວງລົງມາຕີວຽງຈັນ. ພະອົງຊົງແຕ່ງໃຫ້ບາໂບກັບບາຈີແຄ້ເປັນທັບໜ້າ ມາຕັ້ງທີ່ໝັ້ນຢູ່ເມືອງດ່ານຊ້າຍ, ຊຶ່ງໃນເວລານີ້ໄດ້ຕົກເປັນຂອງໄທ. ພະອົງຊົງແຕ່ງໃຫ້ບາໂບເປັນພະຍາເມືອງຊ້າຍ ໃນຖານະເປັນຜູ້ເກັ່ງກ້າສາມາດເຂົ້າຍຶດເອົາເມືອງດ່ານຊ້າຍ ຈາກເຈົ້າເມືອງທ້າວສີໄຄ ເຈົ້າເມືອງດ່ານຊ້າຍໄດ້. ຈາກນັ້ນພະອົງກໍຍົກທັບລົງມາເມືອງວຽງຈັນ ແລະ ຕັ້ງທີ່ໝັ້ນຢູ່ທີ່ທ່ານາເໜືອ ຄືບ້ານສີໄຄ, ຊານເມືອງດ້ານເໜືອຂອງນະຄອນວຽງຈັນໃນເວລານີ້. ໃນສະໄໝນັ້ນ ທ້າວຊຽງມຸງເປັນເຈົ້າຄອງນະຄອນວຽງຈັນ, ສ່ວນພະຍາເພົາ ບຸດທ້າວຊຽງມຸງ ເປັນເຈົ້າເມືອງເມືອງວຽງຄຳ. ຄັນທ້າວຊຽງມຸງຊາບວ່າ ພະເຈົ້າຟ້າງຸ່ມໄດ້ຍົກທັບມາຢຽບຍ່ຳດິນແດນ ກໍເກນໂຍທາຫານ ຊຶ່ງປະກອບດ້ວຍກຳລັງພົນ 20,000 ຄົນ, ຊ້າງ 500 ຕົວ ອອກສູ້ລົບ. ສົມເດັດພະເຈົ້າຟ້າງຸ່ມຊົງຂີ່ພະຍາຊ້າງເຜືອກທີ່ຊື່ວ່າ ສີຫົມຊຽງທອງ, ພະຍາເມືອງແສນ ບາໂບ ຂີ່ຊ້າງແຜວຈັກກະວານ, ບາຈີແຄ້ ຂີ່ຊ້າງຂວັນລວງຟ້າ ອອກລົບກັນທີ່ຖິ່ນຈຳປາ. ບາຈີແຄ້ໃສ່ຊ້າງເຂົ້າຊົນທ້າວຊຽງມຸງ ແລະ ຟັນເຈົ້າຊຽງມຸງຕາຍກັບຄໍຊ້າງ. ພະຍາເພົາເຫັນທ່າຈະສູ້ບໍ່ໄດ້ ກໍເລີຍຖອຍທັບ. ພະເຈົ້າຟ້າງຸ່ມຈຶ່ງໄດ້ຍົກທັບເຂົ້ານະຄອນວຽງຈັນ, ສ່ວນພະຍາເພົາກໍຖອຍທັບກັບຄືນໄປວຽງຄຳ. ບັດນັ້ນ ພະເຈົ້າຟ້າງຸ່ມຕລັດສັ່ງໃຫ້ບາຈິມ, ບາສຽມ ແລະ ບາຈີແຄ້ ຍົກທັບຕິດຕາມໄປຕີເອົາເມືອງວຽງຄຳ, ແຕ່ເຂົ້າບໍ່ໄດ້ ຍ້ອນວ່າເມືອງວຽງຄຳມີກໍໄຜ່ໜາມເປັນກຳແພງລ້ອມໄວ້ຢ່າງໜາແໜ້ນ. ເມື່ອເປັນເຊັ່ນນັ້ນ ພະເຈົ້າຟ້າງຸ່ມຈຶ່ງຕລັດສັ່ງໃຫ້ນາຍພະຄັງເອົາຄຳມາຕີເປັນຈຽງໜ້າ ຍິງເຂົ້າໃສ່ກໍໄຜ່ຕະຫຼອດ 3 ວັນ ແລ້ວກໍສັ່ງໃຫ້ຖອຍທັບ. ບັດນັ້ນ ພະເຈົ້າຟ້າງຸ່ມກໍຈັດບຳລຸງພົນ ລະດົມພົນຊ້າງຂ້າມຂອງໄປຕີເມືອງແກ່ນທ້າວ ແລ້ວບຸກຄືບໜ້າໄປຕີເອົາເມືອງນະຄອນໄທ ຕິດກັບເຂດແດນກຸງສີອະຍຸດທະຍາຂອງໄທ. ພະອົງຊົງແຕ່ງໃຫ້ບາຈີແຄ້ເປັນໝື່ນແກປົກຄອງເມືອງນະຄອນໄທ ອັນເປັນເມືອງຂອບດ່ານຕິດຕໍ່ກັບກຸງສີອະຍຸດທະຍາ. ເມື່ອຈັດຕັ້ງການປົກຄອງຮຽບຮ້ອຍແລ້ວ ກໍສະເດັດຕ່າວມາຍັງວຽງຈັນ. ສ່ວນຊາວເມືອງວຽງຄຳ ເມື່ອເຫັນວ່າທັບຂອງພະເຈົ້າຟ້າງຸ່ມຖອຍໜີແລ້ວ ກໍອອກມາທຳມາຫາກິນ ແລະ ພົບເຫັນຈຽງໜ້າຄຳໃນກໍໄຜ່ໜາມ. ພວກເຂົາເຈົ້າພາກັນແຕກຕື່ນເມື່ອເຫັນຄຳ, ຈຶ່ງໄດ້ພາກັນຖາງກໍໄຜ່ໜາມລົງຈົນໝົດ ເພື່ອຊອກເອົາຈຽງໜ້າຄຳ. ເມື່ອພະເຈົ້າຟ້າງຸ່ມຊົງຊາບເຊັ່ນນັ້ນ ກໍຍົກລິພົນເຂົ້າຕີເອົາເມືອງວຽງຄຳ ໂດຍເອົາໄຟຈູດກໍໄຜ່. ຊາວເມືອງບໍ່ສາມາດອອກຕໍ່ສູ້ໄດ້. ສົມເດັດພະເຈົ້າຟ້າງຸ່ມກໍຍົກພົນເຂົ້າຕີເອົາເມືອງໄດ້ຢ່າງງ່າຍດາຍ. ການອອກທັບຈັບເສິກຂອງພະເຈົ້າຟ້າງຸ່ມນັ້ນ ພະອົງໄດ້ສະແດງພະປີຊາສາມາດໃຫ້ເຮົາເຫັນພໍສົມຄວນແລ້ວ. ໂອກາດໜ້າ ພວກເຮົາກໍຈະນຳເອົາການຮວບຮວມພົນລົບຂອງພະອົງມາສະເໜີທ່ານວ່າມີເທົ່າໃດ ໃນການຍົກທັບອອກຕີຫົວເມືອງຕ່າງໆຕໍ່ໄປໃນທົ່ວອານາຈັກລ້ານຊ້າງ. ສຳລັບບັດນີ້ ເຮົາຂໍລາໄປກ່ອນ. ສະບາຍດີ.